ໃສ ຂຶ້ນຫຼາຍໂພດ ຂຶ້ນຫຼາຍໂພດ. ລົງຫຼາຍບາດນີ້ ນີ້ເນາະ. ເຮົາຍັງໃສ່ໃໝ່ແບບນີ້ອີກເດ້. ໂອເຄ. ເບື້ອງຊ້າຍເນາະ. ເພິ່ນວ່າເບື້ອງຊ້າຍ ເລັ່ງລົດຄືເບື້ອງຂວາ. ມັນເລັ່ງລົດຄື ໂອ້ ແລ້ວ ຊ່າງເວົ້າແທ້ ບັກຊອນ. ໂອ້ ມັນລົມມັນພັດເດ້ ເບິ່ງນີ້ ເອົ້າ ນີ້ບໍ່ເຊື່ອເດ້. ຢ່າ ລາວຂາເຈົ້າລາວຍັງສັ່ນຢູ່ຫະ. ເຮີ້ຍ ຍັງບໍ່ໄດ້ບໍ່? ດຽວ ຍັງບໍ່ໄດ້ບໍ່? ເບິ່ງຄັກຢູ່ຫະ. ເອົາໄດ້ອີກ ວ່າຊ່າງຕາເດ້ ໄດ້ເພິ່ນຮ້ອງນະ ມັນບ້ຽວນະ. ລົງໃຕ້ໂພດບໍ່ເນາະ? ລົງຫຼາຍ ລົງຫຼາຍເນາະ. ໂອ້ ເອົາ ດຶງຂຶ້ນອີກຈັກໜ່ອຍ. ໃສ ຂຶ້ນຫຼາຍໂພດ ຂຶ້ນຫຼາຍໂພດ. ລົງຫຼາຍບາດນີ້ ເຮົາຕ້ອງຕຳນຳເດ້ນີ້ເນາະ. ພໍ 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 ບາດນີ້ເອົາສຽມມາ ເຮົາບາດນີ້ຕຳຄຸມໄວ້ເລີຍ. ເອົາ ກໍຖືວ່າເປັນຮູບເປັນຮ່າງ ແຕ່ວ່າກໍຍັງບໍ່ອັນນີ້ປານໃດພີ່ນ້ອງເອີຍເນາະ. ເພາະວ່າໄມ້ເຮົາເບິດພີ່ນ້ອງເອີຍເນາະ ໄມ້ເຮົາເບິດກ່ອນ. ໂອ້ຍ ໄມ້ແປດໂຕໄດ້ຊ່ຳນີ້ແລ້ວພີ່ນ້ອງເອີຍເນາະ. ເຮັດຊົງບໍ່ເລີ້ນພີ່ນ້ອງເອີຍເນາະ ບໍ່ເລີ້ນເປີດຂ້າງຂຶ້ນໄປເທິງພີ້ລະ. ແລ້ວກໍມື້ອື່ນໜ້າຈະອັນນີ້ນຳກັນພີ່ນ້ອງເອີຍ ຜ້າກະຈົງກະຈາດແອ້ມແລ້ວມື້ອື່ນນີ້. ເອົາ ມາພົບມາຄືເກົ່າຄືເດີມເນາະ ຖືວ່າຕິດຕາມເບິ່ງນຳກັນເບິດມື້ເບິດເວັນ ບໍ່ໄດ້ໄປທາງໃດເລີຍ ທາງບໍ່ສຽງກັບພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມ ຢູ່ນີ້ແຫຼະ ບາດນີ້ພີ່ນ້ອງເນາະ ຈັກຊິຕັ້ງຊື່ແນວໃດເນາະ. ກະຕູບນ້ອຍບໍ່ ຫຼືວ່າກະຕູບຈັ່ງໃດບາດນີ້ພີ່ນ້ອງເອີຍ. ໂຍກຍ້າຍຖິ່ນຖານມາໃໝ່ນີ້ແຫຼະບາດນີ້ພີ່ນ້ອງເອີຍເນາະ. ເອົາ ແລ້ວກະພໍດີວ່າຄລິບນີ້ກະນີ້ແຫຼະພີ່ນ້ອງເນາະ ເຮົາຕິດຕາມເບິ່ງນຳກັນ ແລ້ວກະທາງໝູ່ຊຽງກະຊິໄດ້ມີນ້ຳຈິດນ້ຳໃຈເນາະ ຈາກທາງແມ່ໃຈດີເພິ່ນສົ່ງມາໃຫ້ ໃຫ້ມອບໃຫ້ທາງນ້ອງຊອນ ແລ້ວກະທາງອາເຈືອງເນາະພີ່ນ້ອງເນາະ. ເປັນລາງວັນຊ່ອຍກັນນີ້ແຫຼະພີ່ນ້ອງເນາະ. ດຽວເບິ່ງທາງນ້ອງໆເພິ່ນຊ່ອຍກັນຈັກເລັກຈັກນ້ອຍ ແລ້ວກໍຈັ່ງຊິໄດ້ມອບລາງວັນໃຫ້ເນາະພີ່ນ້ອງເນາະ. ເອົາ ເຮົາຕ້ອງຕຳນຳເດ້ເນາະ ຕ້ອງຕຳຕ້ອງແໜ້ນ. ໂອ້ຍ ເປັນຈັ່ງໃດເນາະ? ເອົາ ເບິ່ງທາງນ້ອງຊອນກ່ອນຈັກໜ່ອຍ. ໃສ ແມ່ນແລ້ວ ໄດ້ບໍ່? ໂດຍ ໂອ້ ໄມ້ເບິດພີ່ນ້ອງເອີຍ ນີ້ກໍຕໍ່ເອົາອັນນີ້ເນາະ. ເອົາ ສະບາຍດີທັງ ສະບາຍດີ ນ້ອງຊອນເນາະ ແລ້ວກໍທາງອາເຈືອງນຳເດີເນາະ. ສອງໝູ່ຄູ່ພີ່ນ້ອງເອີຍ ຖືວ່າຢູ່ນຳກັນຕັ້ງແຕ່ເຊົ້າເນາະ ມື້ນີ້ກໍຢູ່ເບິດມື້ເລີຍ. ເອົາອອກໂລດຫຼາຍ ຄັນວ່າມັນແໜ້ນແລ້ວກະດຶງອອກເລີຍໂລດ. ເອົາ ຕຳເຂົ້າແໜ້ນໆໂລດ. ໂອ້ ໂຕນີ້ເຮົານີ້ບໍ່ແລ້ວ ຈັ່ງວັດເບິ່ງສັງກະສີເນາະຫຼ້າເນາະ. ດຽວໄປເຊັງຊິຊື້ສັງກະສີມາ 10 ຟຸດເດີ 10 ຟຸດ ແລ້ວເຮົາຕີເດີນເຂົ້າ ແລ້ວກໍຈັ່ງວ່າສັງກະສີມາຮອດໃສແລ້ວເຮົາຈັ່ງຕັດເນາະ. ໂຕນີ້ບໍ່ພໍຕັດເດີ ເພາະວ່າຕ້ອງຕັດເອົາເດ້ ໂຕນີ້ຖ້າບໍ່ຕັດກໍບໍ່ໄດ້ເນາະ ມັນຍາວ ມັນ ເພາະວ່າສັງກະສີມັນອັນນັ້ນ. ເອົາເນາະ ເບິ່ງໄປຂ້າງໜຶ່ງກໍຄືວ່າວຽວໄປຂ້າງໜຶ່ງ ເບິ່ງໄປຂ້າງນີ້ກໍຄືວ່າຕົງ. ໄມ້ທາງນັ້ນມັນລົງ ມັນເປັນນຳເສົາເດ້ເນາະ. ແມ່ນ. ເບິ່ງ ເອົາ ໃສ່ ເບິ່ງ ບໍ່ສຽງນີ້ໄມ້ກ່ອນນະ. ເອົາຂຸດໃສ່ອີກກໍໄດ້ລະ ຂຸດດິນໃສ່ໂລດ. ໝາກຈົກຫັ້ນສັບໆໃສ່ໂລດ. ເອົາ ນ້ອງຊອນຈັບກ້ອງນັ້ນລະແປັບໜຶ່ງ ເອົາ. ເອີຍ ລືມຖາມເນາະ ເມື່ອຍຢູ່ບໍ່ມື້ນີ້? ເມື່ອຍແລ້ວ ເມື່ອຍແລ້ວ ເບິດມື້ວ່າຊັ້ນເນາະ. ໂດຍ. ເອົາ ຖືວ່ານ້ອງເພິ່ນກໍມີນ້ຳຈິດນ້ຳໃຈຢາກມາຊ່ອຍທາງອາເຈືອງ ພີ່ນ້ອງເອີຍ ກໍເບິ່ງແຍງກັນເນາະ. ມື້ອື່ນຕໍ່ອີກເດ້ ມື້ອື່ນນີ້ ແຕ່ວ່າມື້ອື່ນນີ້ໃຫ້ສຳເລັດ ຄິດວ່າຊິສຳເລັດຢູ່ບໍ່? ຈັກແລ້ວ. ຮະ? ຍັງໄປຕັດໄມ້ອີກ. ແຕ່ວ່າເປັນພວກໄມ້ອັນໂຕນີ້ເດ້ຊະ ຍັງຫຼາຍຢູ່ບໍ່ຢູ່ໃນພຸ້ນນະ ໂຕທີ່ເຮົາມ້າງ ມື້ເຊົ້າ? ຫຼາຍຢູ່ ແຕ່ວ່ານ້ອຍໆ. ພໍໄດ້ຕອກອັນແອ້ມມັນນີ້ຊື່ໆໄດ້ຢູ່. ໂດຍ. ເດີນຕົງໄປໂລດ ເປັນຫຍັງລະ ຕອກເດີນຕົງໄປໂລດນີ້ ເອົາໂຕນີ້ ນີ້ ໃສ່ກາງນີ້. ແມ່ນ ໜຶ່ງ. ໂດຍ. ເຮັດໜຶ່ງ ໜຶ່ງ ສອງ ສອງເສັ້ນກໍໄດ້ ແລ້ວກໍເຮັດສະຫຼັບເອົາເປັນສີ່ກໍໄດ້. ໂດຍ. ປະມານນັ້ນນະ ເພາະວ່າຜ້າກະຈາດມັນຮັບນ້ຳໜັກບໍ່ໄດ້ຫຼາຍປານໃດ. ເຮັດເປັນເຫຼັກບວກ. ປະມານນັ້ນແຫຼະ ເປັນເຫຼັກບວກຫັ້ນແຫຼະ. ໂດຍ. ດ້ານນັ້ນກໍຄືກັນ ໃສ່ຕົງ ໜຶ່ງ ສອງ ສາມ ສີ່ ແລ້ວກໍຕັດກາງໜຶ່ງນຳ ປຶບ ໂດຍ ປຶບ ເວລາຈອນບາງເທື່ອລົ້ມ ໂອ້ຍ ບາງເທື່ອແບບເມຍຮ້າຍໂລດ ຊຸກໃສ່ໂລດ ແຄ່ນີ້ມັນບໍ່ລົ້ມເດ້ ຜ້າກະຈາດບໍ່ຫຼຸດເດ້ເນາະ. ໂດຍ. ບາງເທື່ອໂຕນີ້ມັນບໍ່ແໜ້ນໂລດ ພົງຕົກພຸ້ນເດ້. ນີ້ແຫຼະນີ້ ເອົາໂຕນີ້ແຫຼະນີ້. ເນາະ ແຕ່ວ່າໂຕເທິງນີ້ເດ້ຊະເນາະ ໂຕຂາວນີ້ ມີແຕ່ເອົາໄມ້ໃຫຍ່ໆ ແຫຼະ. ໂຕນີ້ເຮົາໄດ້ຊະລະ ໂຕນີ້ ໂຕນີ້ປະມານ 10 ລຳ. ໂຕນີ້ກໍຍັງໃສ່ເສົາອີກ. ແມ່ນ ໃສ່ເສົາກາງນຳເດີ. ແມ່ນ. ເສົາກາງນຳ ນີ້ແຫຼະ ພັງນີ້ ແຕ່ວ່າເຮັດເສົາງາມກໍໄດ້. ໂດຍ. ເສົາງາມຈັກສາມຕົ້ນເນາະ. ໂດຍ. ສາມຕົ້ນກໍເຮົາເຮັດເອົາໄມ້ຫຍັງກໍໄມ້ສອດ ຄືເຈົ້າເຮັດຄືຢູ່ຫັ້ນເດ້. ໂດຍ. ສອດແລ້ວກໍຕັ້ງສອງແຈກໍໄດ້ ແລ້ວກໍຈັ່ງໃດລະບາດນີ້ ເນາະ ບໍ່ຊຽງກໍຊິເບິ່ງສັງກະສີຫັ້ນແຫຼະພີ່ນ້ອງ. ສັງກະສີກໍຈັກຊິຈັກແຜ່ນແລ້ວນີ້ເນາະ ຊິໄດ້ຈັກແຜ່ນແລ້ວ ໃສ່ແໜ້ນຄັກຢູ່ບໍ່? ໂອ້ ຄັກຢູ່ເນາະ. ແໜ້ນຢູ່. ຍັງແຕ່ໄມ້ກັນລົມ ໄມ້ກັນລົມເດ້ ຕອກເບື້ອງນັ້ນແລ້ວກໍເບື້ອງນີ້ ເປັນລົມເນາະ. ໂດຍ ມັນກໍແໜ້ນ. ຕັດເອົາຕົວນີ້. ຕົງມັນເຮົາຕອກຕົວນີ້ໄດ້ບໍ່ລະ? ໂດຍ. ຕົງຕົວນີ້ ຕອກອັນແຕ່ຜ້າກະຈາດນີ້ ໄດ້ຢູ່มั้ງເນາະ. ໂດຍ ມີແຕ່ໃສ່ແຕ່ສອງລຳ ໃສ່ແບບນີ້ ກັບຜ້າກະຈາດກໍຕອກຢູ່ນີ້ເລີຍ. ເພາະວ່າອັນຜ້າກະຈາດເຮົານີ້ ຝັ່ງນີ້ໃຫ້ມັນເປັນແຜ່ນດຽວເລີຍເດ້ເນາະ. ໂດຍ. ເອົາຕົວນີ້ແຫຼະຕອກໃສ່ນີ້ເນາະ. ໂດຍ. ໃສ່ເບິ່ງກ່ອນຕິ ຕອກເລີຍສະບາຍ ເນາະ. ໂດຍ. ໂອ້ຍ ໝົດ ໝົດ ໝົດ. ເອົາ ໃສ່ ເອົາ ຕອກຕະປູອອກກ່ອນ. ຕອກແບບນີ້ບໍ່? ບໍ່ ເລີນຕົງກ່ອນ ຕົງກ່ອນ. ນີ້ບໍ່? ເດີນຕົງກ່ອນ ໂອເຄ ອັນນັ້ນລະ. ວັນນີ້ເຮັດປະຕູ. ທາງຊິຂຶ້ນປະຕູທາງໃດຊະ? ທາງນີ້ກໍໄດ້. ທາງນີ້ບໍ່? ໂດຍ. ຕົວປະຕູເຮົາກໍຕ້ອງກະເອົາເນາະ. ໂດຍ. ປະມານນີ້ບໍ່? ແມ່ນ. ມານີ້ແຫຼະເນາະ ກວ້າງຫຼາຍກໍບໍ່ ໂດຍ ປານໃດເນາະ. ໂດຍ. ໄປເອົາຕະປູມາຕອກໂລດ ເຮັດໄປນຳພີ່ນ້ອງ ຍັງທັນໄດ້ຄ່ຳຢູ່. ຕະປູເອົາມາໂລດ ທາງຂຶ້ນ. ອັນວ່າເອົາຕະລັບແມັດຢູ່ລະ ຕະລັບແມັດມາວັດກ່ອນນະ. ອັນຕະລັບແມັດມາວັດເບິ່ງ ອັນຜ້າກະຈາດນະ ມັນ 2 ແມັດເທົ່າໃດເກາະ ນ້ອງສອນ? 2 ແມັດ 20 ຮະ? 2 ແມັດ 23. 2 ແມັດ 23 ບໍ່? ດຶງລົງມາພີ້ເນາະ ດຶງຕະຄອນລົງມາພີ້ ຮອດເທົ່າໃດ? ຈັກແມັດ? ແມັດ 7 ແມັດ 7 70. ເຮົາເອົາລາຍຕັ້ງຂຶ້ນບໍ່? ຈັກສອງແຜ່ນເອົາຊະເນາະ ທາງໜ້ານີ້ເນາະ. ຕັ້ງຢ້ານມັນບໍ່ພໍແລ້ວ. ໄດ້ນອນເອົາບໍ່? ເບິ່ງແທກກ່ອນ. ໄປວັດເບິ່ງເອົາ. ໄປ ມາເບິ່ງປາກກະຈາດກ່ອນ ວ່າເຮົາຈະໄດ້ຕອກເລີຍ. ຖ້າເຮົາເອົາລາຍນອນເນາະ. ໂດຍ. ກິນນີ້ເທົ່າໃດກິນນີ້? ແມັດ 70 ບໍ່ກິນນີ້? ແມັດ 7 ຕົວນີ້ແມັດ 5 ພໍດີແຫຼະ. ມັນໃຫ້ມັນແບບ ໃຫ້ມັນລົມອອກໃຫ້ນີ້. ເອີ ອັນມັນຫ່າງນີ້ຈະປະມານເທົ່າໃດກໍ? ໂດຍ ປະມານ 20 ເຊັນ 20. ອໍ ເຈົ້າມັກມັນຫ່າງໆຊັ້ນບໍ່? ໂດຍ. ອໍ ເທົ່າກັບກໍເອົາດຶງມາພີ້ບັດນີ້ ຈັກແມັດ? ຈັກແມັດ? ຈະໄດ້ເອົາແຜ່ນໜຶ່ງເລີຍຊະ ຄັນນັ້ນກໍເນາະ. ເທົ່າໃດ? ຕົວນີ້ 2 ແມັດ 4. 2 ແມັດ 4. ໂດຍ. 2 ແມັດ 40 ບໍ່? 2 ແມັດ 4 2 ແມັດ 24. 2 ແມັດ 24. ໂດຍ. ໄປ ມາພີ້ກ່ອນບັດນີ້ ແມັດ 24. ເອົາ ເຈົ້າຈັບໃສ່ ຮອດໃສ? ນີ້. ຫັ້ນບໍ່? ໂດຍ ພໍດີເລີຍ. ນີ້ເນາະ ປະຕູຂຶ້ນເລີຍເນາະ. ໂດຍ. ອ່ະ ໂອເຄ ແໜ້ນເລີຍ. ອ່ະ ເອົາຕະປູມາ. ແມັດ 24 ນີ້ໃຊ່ນີ້ແຫຼະ. ອ່ະ ເຈົ້າຈັບ ແຜ່ນດຽວເລີຍເນາະ. ໂດຍ. ສອດ. ເນາະ ສອດແລ້ວມັນຈັ່ງແໜ້ນຄັກ. ດຽວຕົວເທິງຈັ່ງຂຶ້ນໄປຊຽນເອົາອີກຕົວໜຶ່ງ. ເວັດ ເວັດຕະປູນ. ຫຶ? ເວັດຢູ່. ນັ້ນລະ ຢ້ານແຕ່ຕະປູຕົວນີ້ແຫຼະ. ເອີເນາະ ຕ້ອງກ່ອນໄດ໋ຕົວນີ້. ນີ້ຄືກັນ. ນະ ເກັບມາຢູ່ລະ ມາຕອກ. ອ່ະ ຈັບໃສ່ບາດນີ້ ກະເບິ່ງປະມານເທົ່າໃດ? ສ່ຳນີ້ເນາະ. ໃຫ້ມັນໃສ່ປະມານສາມບໍ່? ໂດຍ. ສາມບໍ່ຄືສີ່? ຄັນວ່າ ສາມ ສາມພໍດີເລີຍ ສາມ. ມັນບໍ່ຫ່າງໂພດບໍ່? ໂດຍ. ພໍດີບໍ່? ໂດຍ. ນີ້ເນາະ. ເຮົາຍັງໃສ່ໄມ້ແບບນີ້ອີກເດ້. ໂອເຄ. ໂອເຄ. ອ່ະ ມາອີກ ໄມ້ ເອົາໃສ່ໂລດ. ດຽວທາງເທິງ ດຽວໃຫ້ເຈືອງຂຶ້ນໄປຕອກກໍໄດ້. ຈັບໃສ່ນີ້ ອອກຕະປູກ່ອນ. ໃສ່ ຕອກແລ້ວຂະຫງິ້ນເອົານຳກໍໄດ້ຫຼາຍ. ໂດຍ. ເອົາໄດ້ຕອກຕົວນີ້ເລີຍ. ນີ້ທາງຂຶ້ນນີ້ ນີ້ດຽວເຮັດບັນໄດເຂົ້າໄປນີ້. ທາງຂຶ້ນທາງນີ້ແຫຼະ. ໂອ້ ຄືແລ້ວນີ້ກະເນາະ. ໜຶ່ງ ສອງ ສາມ ສີ່. ໂອ້ຍ ບໍ່ອອກ. ສີ່ໂຕ ຫັກໂລດແຫຼະ. ໄດ້ບໍ່? ຫັກເອົາຊັ້ນກັນ. ໂດຍ. ຕອກນີ້ໄລ່ຫຼ່ຽມບໍ່ແລ້ວເນາະ. ຄັນວ່າເຂົ້ານີ້ກໍເອົາມາເພີ່ມຈັກສີ່ໂຕເນາະ. ໂດຍ. ເຂົ້າໄມ້ 48 ນີ້ ເຂົ້າໄມ້ສີ່ໂຕ ກໍແມ່ນວ່າອັນນັ້ນແຫຼະ. ດຽວຕົວນີ້ເຮົາເສີມກາງເອົາ ແລ້ວຈັ່ງເອົາໄມ້ນ້ອຍມາໃສ່ອີກຕົວນີ້. ໂອເຄ ເອົາ ໄດ້ແລ້ວເຮົາບັດນີ້ເນາະ. ມາ ມາເບິ່ງດູພໍດີບໍ່? ຫຍັບໄປພີ້ອີກ. ປະມານນີ້ບໍ່? ນີ້ ໂດຍ. ໂອ້ ເອົາເລີຍ. ບ້ຽວອີກ. ຕໍ່ ບໍ່ໄຫວແລ້ວ. ວ້າ ນີ້ເນາະ ເຮີ້ຍ ເຈືອກນີ້ເນາະ. ເປັນນີ້ອີກ. ເອົາເບິ່ງ. ບ້ຽວແລ້ວ. ແລ້ວມັນຄົດ ມັນຢາກຄົດຕະຫຼອດເລີຍ ເນາະ. ຕະປູຍັງບໍ່ໄດ້ເລື່ອງເນາະ. ໂດຍ. ຄົດ ມັນຢາກຊິຄົດຕະຫຼອດ. ເຈົ້າຈັບດີໆ. ອຸ້ຍ ບາດໜຶ່ງນະ ມັນຊິເຂົ້າແລ້ວເນາະ. ບ້ຽວ ຢ່າມັນ. ໂອ້ຍ ມາ ເອົາມາເດໄມ້. ຊິຄົດແລ້ວ. ເອົາ ເອົາ ເປັນແບບນີ້ອີກ ນີ້ອີກ. ເອົາລາຍຄືເຈົ້າໃສ່ກີ້ນີ້ແຫຼະ ມາ ເອົາມາເລະໃໝ່ເລີຍ. ເອົາ ມາຫຍັງ ເຂົາເຈົ້າເຮັດຫຍັງນະ? ເຮັດບ່ອນເຂົານັ່ງ ຢ້ານເຄີຍມາ. ວັນທີ 25 ນີ້ເດ້ ເຂົາດອງ. ໂອ້ ກິນດອງບໍ່ດຽວນີ້? ໂດຍ. ໂດຍ. ໂອ້ ຊ່ອຍກັນເດ້ນີ້ເນາະ. ສະແດງວ່າຊຸມເຈົ້ານີ້ຕ້ອງມາຊ່ອຍໄດ້ນີ້ບໍ່? ແມ່ນ. ໂອເຄ. ໄປ ຕອກໄລ່ບໍ່ໂລດ ໄປ. ຕອກຕັງເທິງກ່ອນ. ດຽວໃຫ້ນ້ອງສອນຊ່ອຍຈັກໜ່ອຍກ່ອນ. ດຽວ ອັນນີ້ພີ່ນ້ອງເອີຍ ດຽວຈັ່ງຕອກໆໄປແລ້ວຈັ່ງອັນວ່າກຽນອີກເທື່ອໜຶ່ງເນາະ. ໂດຍ. ແລ້ວຈັ່ງຄ່ອຍຕັດເອົາ. ລະວັງເດີ ຄ່ອຍໆເດີ. ແລ້ວ. ເຮັດ ຕອນນີ້ແລ້ວ. ເອົາຂຶ້ນມາໂລດລະ ເອົາມາຕອກເດີ. ເອົາຍື່ນໃຫ້ອາເຈືອງເດີ ສາມອັນຫັ້ນແຫຼະ. ດຽວມື້ອື່ນ ດຽວຈັ່ງໄປໃຫ້ລາວຄັດກອງຕອນນັ້ນມາອີກ. ຕະປູ ໄດ້ບໍ່? ອາກາດກໍໜາວເນາະ ອາບນ້ຳໄດ້ບໍ່ນອນ? ໂອ້ຍ ຕາຍຄັກບາດນີ້ເນາະ. ອັນ ຜິວພັນເຈົ້າຕິ ຂາວງອກກ່ອນຕອນຢູ່. ເອົາເບິ່ງນຳກັນພີ່ນ້ອງ ເປັນຈັ່ງໃດຮູບຮ່າງມັນບັດນີ້ເນາະ. ໄຄແດ່ບໍ່? ເລີ່ມແລ້ວ ເລີ່ມເປັນຮູບເປັນຮ່າງແລ້ວ. ໄຄແດ່ບໍ່? ໄຄຢູ່ ໄຄຢູ່. ແລ້ວ. ມັນເລີ່ມເປັນພະຍານາກແລ້ວ. ເປັນຈັ່ງໃດ ເປັນໃດສອນ? ເປັນພະຍານາກ. ເປັນພະຍານາກ. ເປັນຄອນເສີດ. ເວທີຄອນເສີດບໍ່ນ້ອງເຈືອງ? ແມ່ນ. ບໍ່ແລງນີ້ກໍເອົານັກຮ້ອງມາຮ້ອງເພງ. ເອົານັກສາວເຕັ້ນແດ່. ເບິ່ງໃຫ້ໂຍງດູ ຄືຄົນເມົາເຫຼົ້າ. ຂຶ້ນຈັກ 10 ຄົນນີ້ລົງເດ້ນີ້ຕິ. ບໍ່ສອນ ຄືພໍ່ເຈົ້າເລີຍບໍ່ໃນເຮືອນຫຼັງນີ້ນະ ໃນຕູບຫຼັງນີ້ນະ. ຊິວ່າພໍ່ຈະເມົາກໍໄດ້. ພໍແລ້ວກໍເມົາແລ້ວມື້ນີ້. ຮະ? ພໍແລ້ວເມົາແລ້ວມື້ນີ້. ເມົາບໍ່ພໍ່ເຈົ້າມື້ນີ້? ກິນກັບພໍ່ເຈົ້າມື້ນີ້. ໄປຕູດ ໄປຕູດພໍ່ ໄປຕູດພໍ່ເຮົາ. ພໍ່ນ້ອງສອນໄປຕູດນຳພໍ່ເຈືອງ. ໂດຍ. ຂາຍມິດໄດ້ບໍ່? ແມ່ນ. ຂາຍມິດໄດ້ 8 ແສນມື້ນີ້ເນາະ. ລອງເລີຍ. ລອງ ມີແຕ່ຊຸມຄົນເຖົ້າແນວນັ້ນ. ຄົນເຖົ້າ. ເມົາເປັນເມົາເດ້ຊັ້ນມື້ນີ້ເນາະ. ຊຸມຄົນເຖົ້າ ຕົວຊິຫ້າມ ເອົາ ໄດ້ ຕ້ອງໃສ່ ກິນສ່ວນມັນນັ້ນແຫຼະ. ບໍ່ຄິດໄປນຳມື້ເນາະ. ໃຫ້ປະຕູເຂົ້າທາງໃດນີ້ນະ? ນີ້ ທາງນີ້ ລາວວ່າເລືອກທາງນີ້ລາວວ່າ. ແລ້ວ. ອ່ານ ກົດບໍ່? ເອົາດີໆໄດ໋ ຈັກໜ້ອຍບັດຮ້າຍກັນສຸກກັນຫຼຸດເດ້ຫາ ຕອກແໜ້ນໆໄດ໋. ເອົາໄມ້ຄ້ຳມາອີກເລີຍເດີ ເວລາໂຍກມັນອອດແອດອອດແອດໄດ້ນີ້ນະ. ໂອ້ໂຫ. ມາ ເວ ວລາຊິໄລ່ນະ ເວລາຂຶ້ນນີ້ນະ ມັນຕີງບໍ່? ເອີ ມັນຕີງ ເຫັນບໍ່ນີ້ ແຂ້ວຄວາຍ ແຂ້ວຜູ້ເຖົ້ານີ້ ນີ້ຫຼັງອ່ອນແອນອ່ອນແອນນີ້ ຮ່າໆໆໆ ໂອ້ ນີ້ນັ້ນນະ ເອີຍ ຍັງບໍ່ທັນໄດ້ແຂງແຮງເນາະ ວ່າກໍຫຼາຍ FC ເພິ່ນວ່າຢ່າຖຽງຊ້າງໃຫຍ່ນະ ເພິ່ນວ່າ ຊ່າງສອນ ໂອ້ ໄດ້ຕອກມວຍ ມວຍແລ້ວກໍຄອດ ເອົາ ຕອກດີໆໄດ໋ ເອີ ໂຍກນີ້ເຮັດແຮງໆນີ້ມັນຫັກເລີຍ ເອີ ເນາະ ສອນ ໂອ້ຍ ຊາດເນາະ ເອີ ບໍ່ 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 ຊິລົງກ່ອນ ດຽວຊິບໍ່ແລ້ວ ລົງມາເລີຍ ເນາະ ເນາະ ທັງເທິງຕອກ ທັງລຸມ ກ້ວຍລຸມ ເອີ ພໍ ພໍ ດຽວຈັ່ງເສີມຂ້າງລ່າງ ຈັກມັນເປັນນ້ຳຕົວໃດ ບໍ່ ມັນຍັງອັນນີ້ຢູ່ ເສົາມັນ ມັນຍັງອ່ອນເດ້ ເສົາມັນຍັງອ່ອນຢູ່ ດຽວໃຈເຢັນໆ ບໍ່ ເຮົາຢຸດ ມັນກໍເຕັ້ນໄປເຕັ້ນມາ ເອີ ປະມານຈັກສີ່ຫ້າ ເອົາຕົວນີ້ເສີມເລີຍລະ ເອົາເດີນຕົງເລີຍຕົວນີ້ ສາມອັນນີ້ກໍຈົບລະ ມາເຈືອງ ມາຟັງນີ້ເຮົາ ເອີ ຍັງ ໂອ້ຍ ຮະ ເຮັດເອງເຈັບເອງ ໄປ ຕອກໆ ຈ່າຍໆ ໄວ້ລະ ມື່ນຈັ່ງໄລ່ຕັດ ຝັ່ງນີ້ໃສ່ຈັກສອງໂຕບໍ່ ຝັ່ງນີ້ ສອງກໍໄດ້ ເອົາ ຄັນສອງຫຍັບໄປອີກ ເອົາ ຊ່າງສອນເຮັດເບິ່ງ ສອງກໍໄດ້ນະ ເອີ ເອົາ ຢ່າຖຽງຊ່າງສອນເດີ ເບື້ອງຊ້າຍເນາະ ເພິ່ນວ່າເບື້ອງຊ້າຍ ເລັ່ງລົດຄືເບື້ອງຂວາ ເອີ ບັດເລັ່ງລົດຄືເບື້ອງຂວາ ເອົາ ໂອເຄ ເອົາມາອີກ ຕົວນີ້ບາດນີ້ ເອົາຕົວນີ້ໄປພຸ້ນຕໍ່ອີກ ດຽວຈັ່ງຂຶ້ນໄປຕອກຕົວເທິງ ເອົາຕົວໃຫຍ່ນີ້ ຕົວໃຫຍ່ໂລດ ແໜ້ນໆ ໜາໆ ແດ່ຈັກໜ່ອຍ ຄືກັນກັບເລືອກເມຍແລ້ວ ເລືອກເມຍກໍເອົາຄົນ ໃຫຍ່ໆ ນີ້ຕະປູນ້ອຍ ເອີ ຕອກຕະປູ 10 ບໍ່ເຈົ້ານະ ສອນ ຫ້າງບໍ່ ມີຫ້າງແລ້ວ ລາວວ່າມັນມີສະເໜ່ເນາະ ໃຜຊິມັກຂ້ອຍ ໂອເຄ ໃຊ້ອີກຕົວໜຶ່ງ ຂຶ້ນ ຂຶ້ນ ໃຜຂຶ້ນ ໃຫຍ່ແປ້ນເນາະ ເນາະ ເອີ ກະກຽມເນາະ ງານຜູກຄໍຕໍ່ແຂນ ວັນທີ 25 ຊັ້ນບໍ່? ໂອ້ຍເນາະ ໄປ ຂຶ້ນ ຂຶ້ນ ໂອ້ ເພື່ອນນຸ້ຍໆ ເດ້ນີ້ເນາະ ນັ້ນແຫຼະ ຈຶ່ງວ່າມັນກໍຍັງແອບແອບໄດ້ເວລານັ້ນນະ ເພາະຄັນວ່າ ຕີງໄປຕີງມາລະ ເຕັ້ນລຳວົງກໍຢ່າເຕັ້ນລຸຫຼາຍເດ້ເຮີ້ຍ ເນາະ ຈັກຊ່ວງຄັນຂ້ອຍນອນນຳເມຍຂ້ອຍ ຄັນມີເມຍລົມແລ້ວ ໂອ້ ແລ້ວ ຊ່າງເວົ້າແທ້ ບັກຊອນ ເອີ ບໍ່ ມັນລົມມັນພັດເດ້ ເບິ່ງນີ້ເອົາ ນີ້ບໍ່ເຊື່ອເດ້ ຢ່າ ລາວຂາຍເຈົ້າລາວສັ່ນຢູ່ຫະ ຈັ່ງໜ້ອຍຄົດເດ້ ຈັ່ງໜ້ອຍ ເອົາ ມາຕໍ່ອີກທີນີ້ ມື້ອື່ນຈັ່ງໄລ່ຕັດ ຈັ່ງວ່າກັນ ມື້ອື່ນໄລ່ຕັດ ລົມມັນພັດເດ້ເນາະ ເປັນຕາຢ້ານ ແທ້ ຕອກໝົດນີ້ມັນກໍແໜ້ນ ແມ່ນ ແໜ້ນແລ້ວ ຍັງຕອກບໍ່ໝົດຊ້ຳ ດຽວເສົານີ້ຈັ່ງຫາແນວມາເສີມອີກ ໂດຍ ເພາະນີ້ມັນຍັງອັນນັ້ນຢູ່ ຄົດ ເອົາແລ້ວ ໃຊ່ນະ ເອົາ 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 ຕອກໄປເຖິງຮູມັນແລ້ວນັ້ນ ອ່ານ ເອົາ ແລ້ວບາດນີ້ ໂອ້ ຕອກເນາະ ໃຫ້ມັນເຂົ້າຮູມັນແນ່ ເອີ ເອີ ຍັດເຂົ້າໄປ ໂອເຄ ເອີ ໄປ ລົງມາບາດນີ້ ເອີ ຜາມາຕອກໃຊ່ບໍ່? ເອີ ເອົາໄວ້ກ່ອນ ຜາເອົາໄວ້ກ່ອນ ເດີນປັກທົງເລີຍ ເວທີແທ້ເນາະ ໂດຍ ຮ້ອງເພງຈັກບາດໃສ່ເປັນຫຍັງ ລົມເອີຍລົມ ເອີ ລົມເອີຍລົມບໍ່ ມີໄມ້ແລ້ວກະ ເອີ ຕອກໃສ່ນີ້ກໍຕອກໃສ່ເສົານັ້ນກໍ ແມ່ນໆ ງຽບເລີຍ ເອີ ເອົາ ຕົວນີ້ບໍ່ ເສີມອີກບໍ່? ເອົາ ຕອກໃສ່ເບິດເລີຍຊະ ເພື່ອນວ່າອັນຫຍັງອັນນີ້ນະ ຄືຊຸ່ມມັນວ່າເພິ່ນເອົາໃສ່ເຟືອງນຳເນາະ ແມ່ນ ເອີ ເຊັກຢູ່ນັ້ນນະ ເປະ ເອົາ ໃຫ້ມັນໄດ້ສີ່ ໃຫ້ມັນໄດ້ສີ່ອັນຝັ່ງນີ້ນະ. ສີ່ ເອີ ສີ່ອັນເດ້ ໃຫ້ມັນໄດ້ສີ່ເດີ ສີ່ນີ້ ໜຶ່ງ ສອງ ສາມ ສີ່ ກໍພຸ້ນກໍແລ້ວ ໄດ້ສີ່ອັນທາງນີ້ນະ. ມື້ໜຶ່ງໄດ້ສີ່ຄືນ. ບໍ່ແມ່ນ ເຂົາວ່າໃຫ້ໄດ້ເຂົ້າ ໃຫ້ໄດ້ສີ່ ແມ່ນຊິໄປບອກລາວໃຫ້ໄດ້ສີ່ເທື່ອ ເຈົ້າກໍເລົ່າສີ່ຄືນ. ເອີຍ ນ້ອງສອນນີ້ເນາະ. ເອີ ໂອ້ ເອົາໄປ ເຈົ້າ ຊ່ວງນີ້ກຳລັງຈິດໃຈໄປຫ້າງຈ້ະ ເນາະ. ຕາຍແລ້ວນີ້. ເອີ ເອົາ ສາວເຮົາເນາະ ເບິດແລ້ວບໍ່? ເບິດແລ້ວບໍ່ໄມ້? ຍັງ ຈັ່ງໄປຄັດກອງເອົາເນາະ ຄັດກອງຄັດແຍກ ນັ້ນນະ ສອນນະ. ເອີ ໂອ້ ເອົາ ຄືແລ້ວ ຄືແລ້ວເນາະ ມື້ອື່ນພຸ້ນແຫຼະພີ່ນ້ອງເອີຍ ຕິດຕາມ. ເອີ ຈັ່ງໃດກໍລຸ້ນຊົມເບິ່ງນຳກັນ ແບບ ຢ້ຽມ. ເອົາໄປດິ ຄົດແລ້ວ ເບິ່ງ ຄົດແລ້ວນີ້. ຕັດກຽນໂຕນີ້ອອກເນາະ ໄດ້ໃສ່ ໃຫ້ອາຍຸຍາວໆເດີ. ຮະ ຢ້ຽມ. ແມ່ນຫຍັງ? ລາວວ່າລູກຂ້ອຍເຈັບ. ຮະ? ລູກຂ້ອຍເຈັບ ລາວວ່າ. ເຈັບຫຍັງນະ? ເຈັບທ້ອງ. ອໍ ກິນເຂົ້າບໍ່? ຈັກ. ເອີ ເອົາ ສາມານັ່ງນີ້ກ່ອນກໍໄດ້ອະ ເອົາໄປນັ່ງພາກກະຈານຫັ້ນກ່ອນກໍໄດ້. ໂດຍ ໄປ ນ້ອງສອນລົງມາພີ້ກ່ອນຊະລະ. ດຽວບໍ່ຊຽງມອບລາງວັນໃຫ້ກ່ອນ. ໄປ ພໍດີລະ ຄ່ຳລະ. ໂອເຄ ມານັ່ງນຳກັນຫັ້ນລະ. ວ່າຈົນບໍ່ມີແຮງເລີຍ ຫິວເຂົ້າແຕ່ເຊົ້ານີ້. ໂອ້ຍເນາະ ໃສ່ນ້ຳບໍ່ໄດ້ກິນບໍ່? ນ້ຳໃນ ກິນແລ້ວ ກິນແລ້ວ. ເອົາ ເບິ່ງກ່ອນເດີ ຊະເດີ. ນີ້ ນີ້ ດຽວຊຽງຕັ້ງກ້ອງກ່ອນ. ເນາະ ພໍດີແລ້ວບັດນີ້ພີ່ນ້ອງເນາະ ມອບລາງວັນໃຫ້ທາງນ້ອງໆເພິ່ນກ່ອນ. ເມື່ອຍເນາະ. ເມື່ອຍບໍ່? ໂອ້ຍ ບໍ່ເມື່ອຍນະ ເຫັນເປັນຜູ້ບ່າວຜູ້ແຊວ. ຜູ້ບ່າວ ຜູ້ບ່າວກໍເມື່ອຍຄືກັນ. ຮະ? ຜູ້ບ່າວກໍເມື່ອຍຄືກັນ. ບໍ່ເມື່ອຍແລ້ວ ມີແຮງແລ້ວເວາະ. ບໍ່ຊຽງນັ່ງທຳແດ່ຊະແປັບໜຶ່ງເນາະ. ເອົາ ຈັ່ງໃດກໍຢ່າລືມໄດ້ເບິ່ງນຳກັນຈົນແລ້ວພຸ້ນເດ້ເດີ. ໂດຍ. ມື້ອື່ນມາຕໍ່ກັນອີກໄດ້ເດີ. ອັນນີ້ບໍ່ໄດ້ຄຸມໄດ້ເຮັດ ເຮົາເຮັດໄປເລື້ອຍໆເນາະ. ຍັງເຫຼືອແຕ່ໂມງສັງກະສີກັບເຂົ້າຜາ ຕໍ່ແປ້ນປູນີ້ຈັ່ງວ່າກັນອັນນັ້ນເນາະ. ໂດຍ. ເພາະນັ້ນກໍພາກະຈາດນີ້ໃຫ້ມັນເດືອ ແປ້ນປູໄປຕັດເອົາກໍໄດ້. ເອີ ຂອງເຈົ້າຕົວນັ້ນກໍຍັງຢູ່ເນາະ. ໂດຍ. ເອົາ ຖືວ່າເປັນອີກມື້ໜຶ່ງພີ່ນ້ອງເອີຍ ຕິດຕາມມານຳກັນ. ອັນນີ້ທາງແມ່ໃຈດີເນາະ ທີ່ຊົດຊ່ອຍນີ້ແຫຼະພີ່ນ້ອງເອີຍ ເພາະວ່າເຮົາຊິໄດ້ຍົກຍ້າຍມາກໍເກີດຈາກທາງແມ່ເພິ່ນໃຫ້ຄຳແນະນຳເນາະ. ໂດຍ. ໄດ້ຊື້ໄມ້ຊື້ຫຍັງ ສັງກະສີ ພາກະຈາດ ແລ້ວກໍຄ່າແຕ່ສັງກະສີກັບຂ້າວເນາະ. ເບິ່ງກ່ອນ ເບິ່ງຕົວຈິງອີກເທື່ອໜຶ່ງພີ່ນ້ອງ ເບິ່ງເງິນທາງແມ່ເພິ່ນຝາກມາກ່ອນ ເພາະວ່າຍັງເຫຼືອຢູ່ປະມານເທົ່າໃດລະ ບໍ່ຊຽງແຈ້ງມື້ວານນີ້ພີ່ນ້ອງເອີຍເນາະ. ເພາະວ່າສັງກະສີກໍຈັກຊິຈັກແຜ່ນນະ ເອົາ 10 ຟຸດ ຄັນວ່າມັນເຫຼືອຈາກສັງກະສີບໍ່ຊຽງໄລ່ ມັນລະຊິໄດ້ເອົາໄມ້ມາເພີ່ມເລີຍເນາະ. ໂດຍ. ເອົາ ດຽວອັນນີ້ກ່ອນພີ່ນ້ອງເອີຍ ຄົນລະ 500 ບາດ. ໂດຍ. ແຕ່ວ່າອັນນີ້ບໍ່ຊຽງໃຫ້ເກີນ ໃຫ້ເປັນເງິນກີບລະໃຫ້ເກີນເດີ ປະມານ 500 ກວ່າບາດພຸ້ນແຫຼະຢູ່ນີ້ ໃຫ້ເກີນເລີຍ. ເອົາ ດຽວໃຫ້ທາງນ້າເຈືອງ. ໂດຍ. ໂອເຄ ເອົາ ອັນນີ້ໃຫ້ໃຊ້ ຂອບໃຈເດີ ທາງແມ່ເພິ່ນຝາກມາໃຫ້ເດີ. ໂດຍ. ບາດນີ້ ເອົາ ອັນນີ້ໄດ້ ອັນນີ້ເນາະ ມີຫ້າງມະຫາສະເໜ່ຈັກດອກ ອັນນີ້ບໍ່. ເອົາ ເປັນລາງວັນເນາະ ອັນນີ້ທາງແມ່ເພິ່ນເປັນນ້ຳຈິດນ້ຳໃຈ ອັນທີ່ວ່າເອົາ ບໍ່ຊຽງເອົານ້ຳມາໃຫ້ເຈົ້າຫັ້ນເດີ ໄວ້ສູ່ໄປກິນຫັ້ນແຫຼະເດີ. ໂດຍ. ເອີ ເອົາ ຈັ່ງໃດກໍຮັບເອົາ ແລ້ວກໍຝາກຂອບອົກຂອບໃຈທາງແມ່ໃຈດີເພິ່ນຢູ່ທາງຝັ່ງໄທນັ້ນລະເດີ. ໂດຍ. ເອົາ ເອົາ ນົມມືເອົາ ມືແຂງລະບາດນີ້ພີ່ນ້ອງເອີຍ ໄດ້ນີ້ເນາະ. ເອີ ເອົາ ຕາມນັ້ນແຫຼະ ດຽວຈັ່ງວ່າ ໂດຍ ຈັ່ງຄຸຍນຳກັນ ອັນພາກັນ ໃຈຫຼາຍໆເດີ ທາງແມ່ເພິ່ນ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸກກາຍສະບາຍໃຈເດີ ຂໍໃຫ້ໄປໃສມາໃສ ຂໍໃຫ້ມີຄົນເບິ່ງແຍງເດີ ຂໍໃຫ້ສຸຂະພາບແຂງແຮງຕະຫຼອດໄປເດີ ທາງແມ່ເພິ່ນເດີ ສາທຸ. ຂອບໃຈຫຼາຍເດີແມ່ໃຈດີ ຂໍໃຫ້ຢູ່ດີມີແຮງ ຢາກເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນ ສາທຸ. ໂດຍ ເອົາ ອັນນີ້ເນາະ ເອົາໄວ້ໃຊ້ຈ່າຍຊື້ຢູ່ຊື້ກິນເດີ. ໂດຍ. ໄປຊະເນາະ ມີແຕ່ວ່າລາພີ່ລານ້ອງເລີຍກໍໄດ້ເນາະ. ໂດຍ. ມື້ອື່ນຈັ່ງມາຕໍ່ນຳກັນອີກເນາະ. ໂດຍ. ໂດຍ ເອົາ ສະບາຍດີກ່ອນເນາະ. ສະບາຍດີເດີ. ເອົາ ເຈີ ໄປເຮົາບາດນີ້ເນາະ ດຽວຈັ່ງວ່າຈັ່ງຄຸຍນຳກັນ. ໂອ້ ເອົາເກັບຄ້ອນໄວ້ເດີເຈືອງ ດຽວມື້ອື່ນຈັ່ງມາຕໍ່ເນາະ. ເອົາ ມື້ນີ້ກໍຖືວ່າເຮົາຂະມຸກຂະມຸມກັບໂຕນີ້ແຫຼະພີ່ນ້ອງເນາະ ເພື່ອຍົກຍ້າຍໃຫ້ມານອນຢູ່ນີ້ ເພາະວ່າຢ້ານເຄື່ອງຂອງເປັນໄມ້ເປັນຫຍັງທີ່ບໍ່ຊຽງສັ່ງກຳລັງເດີນທາງມາ ກໍຢ້ານໃຫ້ມານອນເຝົ້າຢູ່ນີ້ເລີຍພີ່ນ້ອງ. ສຸດທ້າຍກະກຽມແລ້ວເນາະ ບໍ່ແມ່ນວັນຈັນກໍບໍ່ວ່າວັນອັງຄານນີ້ແຫຼະພີ່ນ້ອງ ລຸ້ນຕິດຕາມຮັບຊົມນຳກັນ ສຳລັບທາງໄມ້ສຸດເຮືອນໃຫຍ່ນີ້ແຫຼະພີ່ນ້ອງເນາະ. ໂອ້ຍເນາະ ກ່ອນອື່ນກໍຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງເຮົາຫຼາຍໆເດີເນາະ ທີ່ເຂົ້າມາຕິດຕາມ ແລະກໍຮັບຊົມ ແລະກໍເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ເອົາ ດຽວຈົບຈາກນີ້ເນາະ ບໍ່ຊຽງຊິເຂົ້າໄປຢ້ຽມໄປຢາມຖາມຂ່າວທາງນ້ອງມາຍນ້ອງທາຍກ່ອນພີ່ນ້ອງເນາະ ເພາະວ່າບໍ່ໄດ້ໄປຢ້ຽມຢາມທາງນ້ອງເພິ່ນກະນານແລ້ວພີ່ນ້ອງເນາະ. ຢ້ຽມຢາມຖາມຂ່າວທາງນ້ອງໆເພິ່ນກ່ອນ ຈັກເປັນຈັ່ງໃດເນາະພີ່ນ້ອງເນາະ. ເອົາ ຄລິບນີ້ລາໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.